ໂອເຄ. ໂອເຄ. ສະບາຍດີ. ສະບາຍດີ. ດີ. ມື້ນີ້ ມື້ນີ້ ຂ້ອຍ ຂ້ອຍ ຊື່ວ່າອາເລັກ ຊື່ວ່າອາເລັກ ຊິມາສອນ ຊິມາສອນ ການໃຊ້ງານ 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 ການໃຊ້ງານໂຟໂຕ້ຊັອບ ການໃຊ້ງານໂຟໂຕ້ຊັອບງ່າຍໆເລີຍ. ເປີດແອັບຂຶ້ນມາ ຈະເຫັນໜ້າຕ່າງເປົ່າໆແບບນີ້. ກົດເພີ່ມ New Layer ມາເລີຍ. New Layer. ເອົາເປັນ International Paper ກໍໄດ້ເນາະ ເປັນກະດາດ A4 ທຳມະດາ. ຢາກເພີ່ມຮູບມາ ດຽວຊິມາສອນເຮັດຮູບຕິດບັດແບບງ່າຍໆກໍໄດ້ເນາະ. ຄືຕົວຢ່າງເຮົາມີຮູບໂຕນີ້ເນາະ ເປັນຮູບທີ່ເຮົາຕັດໄວ້ແລ້ວ. ຖ້າສົມມຸດເຮົາຢາກປ່ຽນຊົງຜົມ ປ່ຽນເສື້ອເນາະ ເຮົາຄລິກງ່າຍໆເລີຍ ຄລິກໃສ່ເຄື່ອງມື Quick Selection ນີ້ເນາະ ແລ້ວມາເລືອກເອົາສະເພາະໃບໜ້າເນາະ. ຫຼັງຈາກນັ້ນມາເຂົ້າບ່ອນນັ້ນ Action ເຮົາເນາະ ເພາະເຮົາເຮັດ Action ເພິ່ນໄດ້ Action ມາຈາກອາຈານ. Action ປ່ຽນເສື້ອ ແລະ ສາກດັງດ່ວນ. ເຮົາຄລິກມາບ່ອນເຮົາເອົາເສື້ອ ແລະ ສາກຫຼັງ ເອົາເປັນໃສ່ເສື້ອສຸພາບກໍແລ້ວກັນເນາະ. A B C D E F ກໍແລ້ວຈັ່ງເບິ່ງ ກາກັນເຮັດຮູບກັນນະ. ໃສ່ເສື້ອສູດຕົວສຸພາບນີ້ເນາະ ຕົວເທ່ໆ. ຄລິກມານີ້ເຮົາກໍເລີຍ ເຮົາຕ້ອງຄລິກ Shift ຈຶ່ງໄວ້ກ່ອນດຶງເນາະ ມັນຄ່ອຍເຮັດໃຫ້ພາບມັນຂະຫຍາຍສະເໝີເນາະ. ເຮົາເລືອກມາຈຸດ ແລ້ວເຮົາກໍເລືອກ ຄລິກເລືອກ ປຶບ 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 ປັບສ່ຳໃດສ່ຳໜຶ່ງກ່ອນກໍໄດ້ເນາະ ເພາະເຮົາຍັງຊິມາປັບລົງເນາະ. Enter ໄປເນາະ ຕໍ່ໄປເລື້ອຍໆເນາະ. ຫຼັງຈາກນັ້ນມັນກໍຊິມີ Layer ໃໝ່ຂຶ້ນມາເນາະ ໃຫ້ປິດ Layer ຕົວນີ້ໄປ ແລ້ວກໍປັບໃບໜ້າໃຫ້ເຂົ້າກັບສູດເຮົາເນາະ. ປັບເສື້ອສູດອີກກໍໄດ້ ເພາະວ່າເສື້ອສູດຢາກໃຫຍ່ກວ່າຄົນ. ຄລິກໃສ່ເຄື່ອງມື T Transform ນີ້ເນາະ T Transform ແລ້ວກໍປັບເລືອກເຂົ້າເສື້ອ ເສື້ອເຂົາເລື່ອນ ເລື່ອນຂຶ້ນໄປ ປຶບ ຊູມເຂົ້າ ແນວສັງເກດເບິ່ງ ປຶບ ຕົກລົງ ເລື່ອນມາຫາບ່ອນວ່າ Layer ຂອງວ່າພື້ນຫຼັງດ່ວນ ຫຼັງພື້ນຟ້ານີ້ ຄລິກໃສ່ ປຶບ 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 ຈະໄດ້ພື້ນສີຟ້າ ພື້ນສີທະເລກໍໄດ້ລະ ມາຈຸດນີ້. ໂອເຄ ຮູ້ສຶກວ່າເສື້ອກັບນີ້ກໍມັນບໍ່ຢາກມີເນາະ ກໍມາລົບອອກກໍໄດ້ເນາະ ລົບບ່ອນເສື້ອອອກ ປັບມາ ລົບອອກຈັກໜ້ອຍໜຶ່ງ ນຳເບິ່ງເນາະ. ບາດນີ້ມາລອງມາໃສ່ຊົງຜົມໃຫ້ແບບເຮົາເນາະ ຄລິກເປີດຊົງຜົມມາເລີຍ ກໍນີ້ບ່ອນຜົມ ເຮົາເຂົ້າມາຜົມຊ້າຍເນາະ ເລືອກເອົາຊົງນັ້ນຊົງນີ້ ຊົງນີ້ກໍໄດ້ເນາະ ເລກ 4 ນີ້ກໍເທ່ດີ ປັບເນາະ ປັບໃຫ້ມັນເຂົ້າກັບໃບໜ້າເຮົາ ເລື່ອນມາຢູ່ຈຸດຫູນີ້ກໍຂະຫຍາຍ ຂະຫຍາຍກໍພະຍາຍາມສັງເກດເນາະ ຖ້າວ່າພໍດີເຮົາກໍຄລິກຕົວນີ້ນຳເນາະ ຄລິກໃສ່ແວັບ ແວັບເນາະ ແລ້ວກໍເລື່ອນ ເລື່ອນຫາຈຸດ ຖ້າວ່າຜົມໂອເຄເຮົາກໍດຶງມາ ກໍຈະມັນສູງ ຄັບ ໂອເຄ ແລ້ວກໍກົດເຊບເນາະ ເຮົາມາເກັບລາຍລະອຽດເພີ່ມເຕີມເນາະ ຕົວໃດມັນຊິເກີນໄປເຮົາກໍລົບຖິ້ມ ແຕ່ວ່າມັນຕ້ອງສະໄລກັນເນາະ ຄລິກແນວນະ Rasterize Layer ນີ້ເນາະ ກໍລົບ ລົບຕົວທີ່ເກີນອອກມາເນາະ ຫູບໍ່ນີ້ ເຮົາມີຫູຢູ່ແລ້ວເນາະ ເຮົາກໍເລີຍບໍ່ຈຳເປັນຕ້ອງໃສ່ຫູ ກໍເລີຍລົບອອກ ນີ້ຄືກັນເນາະ ລົບປຸບ ເຮົາກໍລົບ ລົບ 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 ສ່ຳໃດສ່ຳໜຶ່ງກໍໄດ້ເນາະ ແລ້ວກໍປັບນີ້ ກໍບ່ອນສີຂາວໆນີ້ ເຮົາກໍມາລົບອອກກໍໄດ້ນະ ຂະຫຍາຍແປງໃຫ້ ລົບ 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 ແຕ່ຮູ້ສຶກວ່າສີຜົມມັນຍັງອ່ອນໂພດນະ ຍັງບໍ່ເຂັ້ມ ເຮົາມາປັບສີຜົມເບິ່ງ ອັນນີ້ເຮົາກໍຕ້ອງເລື່ອນລົງມາກ່ອນ ເພາະວ່າຮູ້ສຶກວ່າແບບເຮົາມັນຢາກໃຫຍ່ກວ່າພື້ນຫຼັງ. ຄລິກ Shift ຈຶ່ງໄວ້ ລາກລົງມາ ປັບປະມານສ່ຳນີ້. ຍຄລິກໄປທີ່ເມນູ Image ເນາະ ເລືອກ Adjustment ແລ້ວເຂົ້າມາບ່ອນ Replace Color ນີ້ເນາະ ຫຼືວ່າຊິເຂົ້າມາໃນສູດເຮົາກໍໄດ້ ສູດກ່ອນວ່າ ປັບຈຸດມືດບົນໃບໜ້າເນາະ ປັບປິກເຂົ້າໄປ ມັນຊິມີເດ້ງມານີ້ ເຮົາຈິ້ມໃສ່ເນາະ ຈິ້ມໃສ່ຜົມ ເຮົາເລື່ອນຄ່າ Lightness Lightness ກໍຄືຄວາມສະຫວ່າງລົງເນາະ ໃຫ້ມັນມືດຂຶ້ນເນາະ Lightness ລົງ ຄ່າ Saturation ນີ້ຄືຄວາມອີ່ມໂຕຂອງສີເນາະ ແມ່ນບໍ່? ກໍປະມານນີ້ແຫຼະ ຂ້ອຍກໍວ່າຊິຄລິກໆເລື່ອນໄປ ສັງເກດເບິ່ງເນາະ ຕົວນີ້ກໍຍັງຮູ້ສຶກວ່າທາງຂ້າງກໍຍັງຢາກຂາວຢູ່ ເຮົາປັບອີກບາດໜຶ່ງ ຈັບມືໄປນະ ຈິ້ມໃສ່ບ່ອນຜົມນີ້ ພະຍາຍາມເລື່ອນລົງໃຫ້ມັນເຂັ້ມສະເໝີກັນ ໂອເຄ ຮູ້ສຶກວ່າໜ້າຈະໄດ້ແລ້ວ ແລ້ວເຮົາກໍມາເບິ່ງລາຍລະອຽດຕື່ມເນາະ ກະສີແບບນີ້ເຮົາກໍຍັງຢາກອັນນັ້ນໂພດ ຢາກສີນັ້ນ ເຮົາລອງປັບຄ່າຄວາມສະຫວ່າງລົງໜ້ອຍໜຶ່ງ ຂຶ້ນໜ້ອຍໜຶ່ງເນາະ ໂອເຄ ນີ້ກໍໄດ້ນະ Action ລວມ Layer ນີ້ກໍໄດ້ເນາະ ປຶບ ຮຽບຮ້ອຍ ມາຕັດ ຕັດເອົາຂະໜາດ ເຮົາຈະໄດ້ 4 ຄູນ 6 3 ຄູນ 4 ເນາະ ສາມ ສ່ຽງ ສີ່ສ່ຽງ ແຕ່ວ່າສ່ວນຫຼາຍຖ້າວ່າ 3 ຄູນ 4 ເຂົາຈະບໍ່ໃຊ້ 3 ຄູນ 4 ເຂົາຈະໃຊ້ 3 ຄູນ 3.5 ເຮົາກໍປັບໃຫ້ຮູບຢູ່ກາງ ແຕ່ຮູບແບບຕົວນີ້ຂ້ອຍເລື່ອນທາງຂ້າງມາ ມັນກໍເລີຍເຮັດໃຫ້ເສື້ອທາງນີ້ມັນບໍ່ຢາກສະເໝີກັນ ກໍບໍ່ເປັນຫຍັງ ເຮົາເຮັດເປັນຕົວຢ່າງເບິ່ງຊິ ຫຼັງຈາກກັບປະ ປັບພໍດີແລ້ວເນາະ ໂອເຄ ແລ້ວມາໃສ່ Action ເຮົາກໍໄດ້ເນາະ ມັນຈະງ່າຍ Action ບ່ອນຮູບ 2 ຄູນ 2.5 ເນາະ 12 ໃບ ຕິກເຂົ້າມານີ້ ປຶບ ອໍ ຕົວນີ້ນະ ລາວໃຫ້ເລືອກເອົານະ ເຊິ່ງລາວເຮັດຄົນລະແບບກັບຂ້ອຍ ຖ້າເປັນ Action ທີ່ຂ້ອຍສ້າງນະ ຂ້ອຍຈະ ເວລາເຮົາຕິກ Action ປຶບ ແລ້ວມັນຈະວາງເລີຍ ນີ້ເຮົາຕ້ອງໄດ້ມາຕັ້ງຮູບອີກລອບ ຕັ້ງຮູບໃໝ່ກໍໄດ້ ຈະເອົາຂະໜາດຕາມທີ່ເຮົາກຳນົດ ໂອເຄ. ຫຼັງຈາກນັ້ນແລ້ວກໍປຶບ ປຶບ ວາງໃຫ້ຮຽບຮ້ອຍເນາະ ຄືໄດ້ຂະໜາດຮູບ 3 ຄູນ 4 12 ໃບເນາະ ຮຽບຮ້ອຍ. ຫຼັງຈາກນັ້ນກໍມີແຕ່ສັ່ງປິ່ນ ກໍຖືວ່າສຳເລັດເນາະ ສຳລັບເຮັດຮູບຕິດບັດງ່າຍໆ ຄັນເປັນລະພາຍໃນນາທີດຽວກໍໄດ້ເນາະ ແຕ່ຕົວນີ້ກໍຈະຍາວໜ້ອຍໜຶ່ງ.